ເຟ ເຂື່ອນໄຟຟ້າໄຊເສດຖາ 3 ຈາກພະລັງງານສູ່ຄວາມສຸກ. ສະບາຍດີ, ຍິນດີຕ້ອນຮັບທ່ານເຂົ້າສູ່ເຂື່ອນໄຟຟ້າໄຊເສດຖາ 3 ຕັ້ງຢູ່ທ່າມກາງທົ່ງພຽງບໍລິເວນອັນຂຽວງາມຂອງພາກໃຕ້ຂອງປະເທດລາວ. ທີ່ນີ້, ພວກເຮົາບໍ່ພຽງແຕ່ຜະລິດພະລັງງານເທົ່ານັ້ນ, ແຕ່ຍັງປູກຝັງຄວາມສຸກນຳອີກດ້ວຍ. ເຂື່ອນໄຟຟ້າໄຊເສດຖາ 3 ເປັນໂຄງການທີ່ສຳຄັນ, ຜະລິດໄຟຟ້າໄດ້ 80 ລ້ານກິໂລວັດໂມງຕໍ່ປີ, ສະໜອງພະລັງງານໃຫ້ແກ່ທີ່ຢູ່ອາໄສ ແລະ ອຸດສາຫະກຳໃນພາກໃຕ້ຂອງປະເທດລາວ. ແຕ່ສິ່ງທີ່ໜ້າສົນໃຈກວ່ານັ້ນ, ພະນັກງານຂອງເຂື່ອນໄຟຟ້າໄຊເສດຖາ 3 ຍັງໄດ້ປູກກາເຟເປັນອາຊີບເສີມອີກດ້ວຍ. ສວນກາເຟຕັ້ງຢູ່ໃກ້ກັບເຮືອນພັກພະນັກງານ, ເປັນແນວຄວາມຄິດທີ່ເກີດຂຶ້ນຈາກຄວາມຕ້ອງການສ້າງລາຍໄດ້ເພີ່ມເຕີມ. ພະນັກງານໄດ້ປູກກາເຟກາຕິມໍ ແລະ ກາເຟກາງ ອາຣາບິກາ ແລະ ໂຣບັສຕາ. ດິນ ແລະ ສະພາບອາກາດຂອງພູພຽງບໍລະເວນແມ່ນເໝາະສົມແກ່ການປູກກາເຟ. ພວກເຮົາໄດ້ຮຽນຮູ້ຂະບວນການປູກກາເຟດ້ວຍຕົນເອງ ແລະ ໄດ້ພົວພັນທາງດ້ານເຕັກນິກໃນການປູກຈາກປະຊາຊົນອ້ອມຂ້າງເຂື່ອນ ເພື່ອນຳມາໃຊ້ ແລະ ປັບປຸງແກ້ໄຂ ເພື່ອເຮັດໃຫ້ການຜະລິດກາເຟໄດ້ຮັບຜົນຜະລິດຫຼາຍຂຶ້ນ. ຕັ້ງແຕ່ການຄັດເລືອກເມັດ, ການກະກຽມດິນ, ການກ້າເບ້ຍ, ການລົງປູກ, ການບົວລະບັດຮັກສາ ແລະ ການເກັບກ່ຽວ. ໃນລະດູເກັບກ່ຽວ, ພະນັກງານໄດ້ເກັບກ່ຽວກາເຟ ແລະ ຂາຍໃຫ້ພໍ່ຄ້າຄົນກາງ ແລະ ຜູ້ບໍລິໂພກໂດຍກົງ. ພວກເຮົາມີລາຍຮັບເພີ່ມຂຶ້ນຈາກ 20 ລ້ານ ຫາ 150 ລ້ານກີບຕໍ່ປີ. ການປູກກາເຟໄດ້ຊ່ວຍປັບປຸງຊີວິດການເປັນຢູ່ຂອງພະນັກງານ, ສ້າງລາຍໄດ້ເພີ່ມເຕີມ ແລະ ສ້າງຄວາມສາມັກຄີໃນຄອບຄົວ. ພວກເຮົາມີຄວາມພາກພູມໃຈໃນການໃຊ້ເວລາວ່າງໃຫ້ເປັນປະໂຫຍດ ແລະ ມີແຜນທີ່ຈະຂະຫຍາຍການປູກກາເຟ ແລະ ແປຮູບກາເຟໃນອະນາຄົດ. ພະນັກງານເຂື່ອນໄຟຟ້າໄຊເສດຖາ 3 ມີຄວາມຝັນທີ່ຈະພັດທະນາກາເຟຂອງເຂື່ອນໃຫ້ເປັນຜະລິດຕະພັນທີ່ມີຄຸນນະພາບ, ສາມາດສົ່ງອອກຂາຍຕ່າງປະເທດໄດ້. ການປູກກາເຟບໍ່ພຽງແຕ່ສ້າງລາຍໄດ້ເທົ່ານັ້ນ, ຍັງເປັນການຮັກສາສິ່ງແວດລ້ອມອີກດ້ວຍ.